ໃຫ້ຖອດສາຍສາມສາຍນີ້ອອກ ໃຫ້ເອົາສາຍມໍເຕີນີ້ມາຈຸກັນແບບນີ້ ປິ່ນເບິ່ງ ຖ້າມັນຟືດ ຜູ້ໃດທີ່ໄດ້ລົດນີ້ມານະ ຫຼືໄປຊື້ລົດມືສອງ ວິທີການເຊັກ ຖ້າທ່ານບໍ່ມີເຕີນີ້ ໃຫ້ເຊັກດ້ວຍມືເປົ່າ ໄຂຕົວນີ້ອອກ ມັນຈະມີນັອດຢູ່ໜຶ່ງຢູ່ລຸ່ມ ແລ້ວແກະອັນນີ້ອອກມາ. ວິທີເຊັກ ໃຫ້ຖອດສາຍສາມສາຍນີ້ອອກ ອັນນີ້ສາຍມໍເຕີຈະມີສາມສາຍ ເຮົາຕ້ອງເຊັກມໍເຕີນີ້ກ່ອນ ມໍເຕີນີ້ມັນລາຄາແພງ ໃຫ້ເອົາສາຍມໍເຕີນີ້ມາຈຸກັນແບບນີ້ ແລ້ວປິ່ນເບິ່ງ ຖ້າມັນຟືດ ມັນດັງຕຶດໆໆ ຟືດຕຶດໆໆ ແສດງວ່າມໍເຕີຍັງດີ ແລ້ວຈຸໄປເທື່ອລະສາຍແບບນີ້ ເບິ່ງ ຖ້າຈຸແລ້ວມັນຟືດ ຟືດໄປ ເວລາບໍ່ຈຸມັນຈະມອດ ຖ້າຈຸແລ້ວມັນຟືດ ສະແດງມໍເຕີມັນຍັງດີນະ ແຕ່ລະສາຍມາຈຸກັນ ສັບກັນໄປ. ຄັນເຮົາເຊັກຕົວນີ້ດີ ສະແດງວ່າເຮົາເອົາມາໃຊ້ໄດ້ເນາະ. ແຕ່ຖ້າມີມິເຕີ ໃຊ້ມິເຕີນີ້ໄປແທກ ປັບໄປທີ່ຕົວມີສຽງ ປັບເບິ່ງວ່າມັນລົງກາວບໍ່. ຄັນມັນລົງກາວມັນຈະມີສຽງ ຫຼືວ່າມັນຂຶ້ນ ຕົວເລກມັນຈະຂຶ້ນ ສະແດງມໍເຕີມັນພັງ. ເຊັກທຸກສາຍເລີຍ. ຫຼັງຈາກເຮົາໄດ້ມາແລ້ວ ເຮົາກໍເອົາແບັກໃສ່ ແບັກທີ່ຂ້ອຍໃຫ້ໃຊ້ລູກຄ້າ ຂ້ອຍຈະເຊັກໝົດເນາະ ໝົດທຸກກ້ອນ. ຄ່າ CA 220 ແຮງດັນ 12 ຄ່າໂອມ 13 ຖືວ່າຕ່ຳກວ່າ 20 ຖືວ່າດີໝົດ. ກ່ອນທີ່ຂ້ອຍຈະເອົາໝໍ້ໄຟມາໃສ່ຕົວລົດ ຂ້ອຍຈະເອົາໝໍ້ໄຟນີ້ທຳການບາລານໃຫ້ແຮງດັນມັນສະເໝີກັນ ຫຼັງຈາກນັ້ນຈຶ່ງຈະເອົາມາໃສ່ ເພື່ອໃຫ້ໝໍ້ໄຟເຮົາມີອາຍຸການໃຊ້ງານທີ່ຍາວນານ ແລະ ແລ່ນໄດ້ໄກຂຶ້ນ. ແລະ ນີ້ຄືວິທີການບາລານແບັດເຕີຣີ ຄືເອົາລົບໃສ່ລົບ ບວກໃສ່ບວກ ມັນຈະເປັນລະບົບ 12 ໂວນ. ຖ້າຜູ້ໃດບໍ່ມີໝໍ້ສາກແບບນີ້ ໃຫ້ຕໍ່ແບບນີ້ປະໄວ້ຄືນໜຶ່ງ ສາກຈົນກວ່າໃຫ້ມັນຮອດຂຶ້ນ 14.6. ຕົວນີ້ເປັນໝໍ້ສາກລະບົບພື້ນພູ ຂ້ອຍໃຊ້ມີແຕ່ລະບົບສາກທົ່ວໄປ ຖ້າເປັນພື້ນພູມັນຕົວນີ້ ມັນຈະຂຽນວ່າຣີແຟນ ແຕ່ອັນນີ້ສາກທົ່ວໄປ ເອົາເປັນໝໍ້ໄຟໃໝ່ ບໍ່ຕ້ອງພື້ນພູກໍໄດ້. ຫຼັງຈາກທີ່ໄດ້ບາລານໄປໄລຍະໜຶ່ງ ປະມານ 3 ຊົ່ວໂມງ ທີ່ຈິງຖ້າຈະໃຫ້ມັນທົນແທ້ໆ ກະສາກໃຫ້ມັນເຕັມເລີຍ. ວິທີການຕໍ່ ເອົາລົບໃສ່ນີ້ ແລ້ວກະບວກໃສ່ລົບ ບວກລົບ ບວກລົບ ແລ້ວຍັງເຫຼືອບວກ ແລ້ວຕົວນີ້ໃສ່. ກ່ອນຕໍ່ສາຍໜຶ່ງເຂົ້າ ໃຫ້ມັນໄລ່ຄືນມັນກ່ອນ ເພາະວ່າຕໍ່ສາຍນີ້ເຂົ້າແລ້ວມັນຈະຄົບວົງຈອນ ລົບບວກ ບວກລົບ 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 ຄັນຖືກແລ້ວກໍຕໍ່ກັນເລີຍ. ຖ້າມີຟິວນະ ປົດຟິວອອກກ່ອນ ກໍສຽບເບິ່ງ ເວລາສຽບນີ້ເຂົ້າ ໄຟມັນຈະແຕກຕະຫຼອດ ມັນໂຫຼດເຂົ້າກ່ອງ.